ໄດ້ແຊ້ມລຸ້ນ 13 ປີ LBL 13 ໄດ້ອັນດັບສອງ ລາວບອລເລີ A ໄດ້ອັນດັບສາມ ກວາດເບິດເລີຍເນາະ ໜຶ່ງ ສອງ ສາມ ລຸ້ນ 13 ປີ ຕໍ່ໄປລຸ້ນ 15 ປີ ລະຫວ່າງລາວບອລເລີກັບລາວບອລເລີ ຊິງທີໜຶ່ງເນາະ ລຸ້ນ 15 ປີ. ໃຜສົນໃຈເອົາລູກ ເອົານ້ອງມາຮຽນໄດ້ເດີ. ເລີ່ມຮັບຕັ້ງແຕ່ 7 ປີຫາ 22 ປີ ທັງຍິງທັງຊາຍ. ກອບເລອັບໄດ້ຟາວລົງເນາະ ລົງຄະແນນໜຶ່ງ ແລະ ໄດ້ຊູດອີກຄະແນນ ອີກລູກໜຶ່ງ. ຕອນນີ້ແມ່ນຊິງທີໜຶ່ງຂອງຢູ 15 ລະຫວ່າງທີມລາວບອລເລີ A ແລະ ທີມ LBL. ຕໍ່ໄປແມ່ນຢູ 21 ທີມຫຼົງແລ້ວ ແລະ ທີມ PN Sport ສະແຕນບາຍຖ້າເລີຍເດີ. ຫົກລູກ ໄດ້ຟາວກ່ອນເນາະ ຟາວກ່ອນ. ເອົ້າ ຄະແນນຄືຂຶ້ນຊັ້ນນະ. ຄະແນນເຂົາຄືບໍ່ເອົາລົງຊັ້ນ. ໂອ້ຍ. ສີແດງ 4 ສີຟ້າ 2. ມາລຸ້ນກັນວ່າໃຜຊິໄດ້ເປັນແຊ້ມລຸ້ນ 15 ປີຊາຍເນາະ ລະຫວ່າງສີຟ້າກັບສີແດງ. ເດຍ່ານົບງາມເນາະ. ມາລຸ້ນກັນວ່າເຂົ້າບໍ່? ບໍ່ເຂົ້າ. ເກັບຣີບາວໄດ້ອີກ. ຈີມອນສົ່ງໃຫ້ກົກດູ, ກົກດູສົ່ງໃຫ້ຈີມອນ, ຈີມອນຂຶ້ນບານບໍ່ໄດ້. ກອງເຊຍ ເອົາໃໝ່ດູ ເອົາໃໝ່ດູ ເອົາໃໝ່ເດີ ເອົາອີກບາດໜຶ່ງເດີ. ເອົາ ເຊຍ ເຊຍວັນນີ້ ເຊຍປອບ. ລືມເລີຍວ່າມີແຮັບປີ້ ລືມເລີຍ. ໂອ້ໂຫ 4 ຕໍ່ 9 ເນາະ ເວລາເຫຼືອ 4 ນາທີ. ງາມ ສີຟ້າ 5 ສີແດງ 10. ໂອ້. ໂອ້ຍ ແຮັບປີ້ສົງການ. ຢຸດ 2 ຄະແນນ ໂອ້ຍ. ບໍ່ລົງ ບໍ່ລົງ ໂອ້ຍ ມີເມົາ. ເຢັນໆ ເຢັນໆ ກອບ ເມື່ອຍລະປ່ຽນ ເມື່ອຍລະປ່ຽນ. ທີມຕໍ່ໄປ ຕຽມຕົວສະແຕນບາຍໄວ້ຖ້າເລີຍເດີ ທີມຫຼົງແລ້ວ ແລະ ທີມ PS Sport U21 ປີ ຊິງອັນດັບໜຶ່ງ. ປະກາດອີກຄັ້ງໜຶ່ງເຖິງ U21 ປີຊາຍ ຊິງອັນດັບທີໜຶ່ງ ລະຫວ່າງທີມຫຼົງແລ້ວ ແລະ ທີມ PS Sport ຕຽມຕົວສະແຕນບາຍໄວ້ຖ້າເລີຍເດີ U21 ປີ. ເຢ້ ຈົບໄປເນາະ U15 ປີ ລາວບອລເລີ A ໄດ້ອັນດັບທີໜຶ່ງ LBL ສີຟ້າໄດ້ອັນດັບສອງ. ລົງສະໜາມເລີຍເດີ U21 ປີ ຊິງອັນດັບໜຶ່ງ ທີມຫຼົງແລ້ວ ແລະ ທີມ PS Sport ເປັນລຸ້ນໃຫຍ່ສຸດຂອງງານຂອງພວກເຮົາເນາະ U21 ປີຊາຍ. ຊິງທີໜຶ່ງຂອງລຸ້ນ 21 ປີຊາຍ.